ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ເວລາຂອງການລາຍງານຂ່າວທ້ອງຖິ່ນປະຈຳວັນອີກເຊັ່ນເຄີຍ. ມາເລີ່ມຕົ້ນຕິດຕາມຢູ່ທີ່ຂ່າວທຳອິດ, ຂົວເບຕົງເສີມເຫຼັກອັດແຮງ ຂ້າມນ້ຳເຊຈຳພອນ ຈຸດບ້ານນາຖົມ ເມືອງອາດສະພອນ ສຳເລັດການກໍ່ສ້າງ ແລະ ເປີດນຳໃຊ້ຢ່າງເປັນທາງການແລ້ວ. ພິທີເປີດການນຳໃຊ້ຂົວເບຕົງເສີມເຫຼັກອັດແຮງຂ້າມນ້ຳເຊຈຳພອນ ຈຸດບ້ານນາຖົມ ເມືອງອາດສະພອນ ຈັດຂຶ້ນໃນຕອນເຊົ້າວັນທີ 20 ສິງຫາ 2024 ທ່າມກາງຝົນຕົກລິນທີ່ຈຸດກໍ່ສ້າງຂົວດັ່ງກ່າວ. ໂດຍການເຂົ້າຮ່ວມຂອງທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງສະຫວັນນະເຂດ, ມີທ່ານ ກົງແກ້ວ ມີວໍລະຈັກ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີທ່ານ ບຸນລັບ ລໍບານເຢັນ ວ່າການເຈົ້າເມືອງອາດສະພອນ, ທ່ານຫົວໜ້າພະແນກໂຍທາທິການ ແລະ ຂົນສົ່ງ, ຫົວໜ້າພະແນກແຜນການ ແລະ ການລົງທຶນແຂວງ, ພະແນກການເງິນ, ພ້ອມພະແນກການກ່ຽວຂ້ອງ, ພະນັກງານວິຊາການອຳນາດການປົກຄອງ ແລະ ປະຊາຊົນ 13 ບ້ານ ເຂດຈຸດສຸມນາເລົ່າ ເມືອງອາດສະພອນ ແລະ ທ່ານ ທິບພະວອນ ສີລາຊາ ປະທານບໍລິສັດ VLP ພັດທະນາກໍ່ສ້າງຈຳກັດຜູ້ດຽວ ພ້ອມຄະນະເຂົ້າຮ່ວມ. ໃນພິທີ ທ່ານ ຄຳຜອງ ສົມວິຈິດ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ໄດ້ກ່າວລາຍງານຄວາມເປັນມາ ແລະ ການຈັດຕັ້ງປະຕິບັດການກໍ່ສ້າງຂົວເບຕົງເສີມເຫຼັກອັດແຮງຂ້າມນ້ຳເຊຈຳພອນ ເມືອງອາດສະພອນວ່າ ເພື່ອເປັນການຜັນຂະຫຍາຍແຜນພັດທະນາເສດຖະກິດສັງຄົມຄັ້ງທີ 9 ຂອງອົງຄະນະພັກແຂວງສະຫວັນນະເຂດ ເວົ້າລວມ, ເວົ້າສະເພາະ ແມ່ນແຜນພັດທະນາເສດຖະກິດສັງຄົມຄັ້ງທີ 6 ຂອງພະແນກໂຍທາທິການ ແລະ ຂົນສົ່ງ ໃຫ້ປາກົດຜົນເປັນຈິງ. ເຊິ່ງໃນນັ້ນ, ໂຄງການກໍ່ສ້າງຂົວເບຕົງເສີມເຫຼັກອັດແຮງຂ້າມນ້ຳເຊຈຳພອນ ເຂດບ້ານນາຖົມ ຈຸດສຸມນາເລົ່າ ເມືອງອາດສະພອນ ກໍແມ່ນນອນຢູ່ໃນບຸລິມະສິດ ເພື່ອແກ້ໄຂການສັນຈອນໃຫ້ທ່ຽວໄດ້ສອງລະດູ ຕາມດຳລັດ 348/ລບ ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ, ຍ້ອນເຫັນໄດ້ຄວາມສຳຄັນ, ຄວາມຈຳເປັນ ແລະ ຄວາມເປັນຫ່ວງເປັນໃຍຕໍ່ພໍ່ແມ່ປະຊາຊົນ. ດັ່ງນັ້ນ, ການນຳແຂວງຈຶ່ງໄດ້ຕົກລົງກໍ່ສ້າງຂົວຂ້າມນ້ຳເຊຈຳພອນຈຸດດັ່ງກ່າວນີ້ ໂດຍນຳໃຊ້ງົບປະມານເງິນເກີນແຜນປີ 2023 ເຊິ່ງການກໍ່ສ້າງຂົວຂ້າມເຊຈຳພອນດັ່ງກ່າວນີ້ ແມ່ນສາມາດແກ້ໄຂປະຊາຊົນຈຳນວນ 13 ບ້ານ, ຈຳນວນພົນລະເມືອງ 10,927 ຄົນ, ຍິງ 5,486 ຄົນ ໃຫ້ທ່ຽວໄປມາໄດ້ສະດວກ, ໂດຍສະເພາະໃນລະດູຝົນແມ່ນຈະບໍ່ໄດ້ລອຍຂ້າມນ້ຳອີກແລ້ວ. ການອອກແບບແມ່ນເປັນປະເພດຂົວເບຕົງເສີມເຫຼັກອັດແຮງ, ຄວາມຍາວ 100 ແມັດ, ກວ້າງ 5.5 ແມັດ, ມີສີ່ຊ່ວງ, ຫ້າເສົາ, ໂດຍແມ່ນພະແນກໂຍທາທິການ ແລະ ຂົນສົ່ງແຂວງເປັນເຈົ້າຂອງໂຄງການ ແລະ ບໍລິສັດເໝົາກໍ່ສ້າງ ໂດຍບໍລິສັດ VLP ພັດທະນາກໍ່ສ້າງຈຳກັດຜູ້ດຽວ ໃນມູນຄ່າສັນຍາຮັບເໝົາກໍ່ສ້າງທັງໝົດ 19 ຕື້ 993 ລ້ານກວ່າກີບ. ໄລຍະເວລາກໍ່ສ້າງ 24 ເດືອນ ຫຼື 2 ປີ, ແຕ່ວັນທີ 15 ມີນາ 2024 ຫາ 15 ມີນາ 2026. ແຕ່ໃນການຈັດຕັ້ງປະຕິບັດຕົວຈິງ, ນັບແຕ່ມື້ເຊັນສັນຍາມາຮອດປັດຈຸບັນເປັນເວລາ 6 ເດືອນ, ບໍລິສັດແມ່ນເຮັດສຳເລັດ 98.50 ສ່ວນຮ້ອຍ, ສາມາດເປີດນຳໃຊ້ກ່ອນແຜນ ຫຼື ກ່ອນສັນຍາ 18 ເດືອນ. ໃນນີ້ກໍຍ້ອນການເອົາໃຈໃສ່ນຳພາຊີ້ນຳລົງໃກ້ຊິດຢ່າງເປັນປະຈຳຂອງການນຳຂັ້ນແຂວງ, ການນຳເມືອງ, ຍ້ອນປະສົບການ ແລະ ຄວາມພ້ອມທາງທຶນຮອນ, ທີມງານທີ່ມີປະສົບການຂອງບໍລິສັດຮັບເໝົາກໍ່ສ້າງ ແລະ ພິເສດແມ່ນຍ້ອນການໃຫ້ຄວາມຮ່ວມມື, ອຳນວຍຄວາມສະດວກ ແລະ ໃຫ້ການສະໜັບສະໜູນຂອງພໍ່ແມ່ປະຊາຊົນ, ໂດຍສະເພາະໃນເຂດຈຸດສຸມນາເລົ່າ, ຈຶ່ງເຮັດໃຫ້ການກໍ່ສ້າງຂົວດັ່ງກ່າວນີ້ສຳເລັດໂດຍພື້ນຖານ ແລະ ສາມາດເປີດນຳໃຊ້ກ່ອນແຜນການ. ໃນນີ້ບໍລິສັດ VLP ກໍໄດ້ປະກອບສ່ວນດອກໄຟຟ້າແສງຕາເວັນ ຕິດຕັ້ງໃສ່ຂົວຈຳນວນເກົ້າຊຸດ ເປັນເງິນ 27 ລ້ານກວ່າກີບ. ໂອກາດດັ່ງກ່າວ, ທ່ານເຈົ້າແຂວງສະຫວັນນະເຂດກໍໄດ້ກ່າວມີຄຳເຫັນວ່າ, ພັກລັດໄດ້ສຸມທຶນຮອນໃສ່ການກໍ່ສ້າງຂົວ ເພື່ອໃຫ້ປະຊາຊົນໄດ້ທ່ຽວໄປມາໄດ້ສະດວກສະບາຍ. ດັ່ງນັ້ນຈຶ່ງຮຽກຮ້ອງອຳນາດການປົກຄອງ ແລະ ປະຊາຊົນ ຈົ່ງພ້ອມກັນປົກປັກຮັກສາໃຫ້ດີ, ນຳໃຊ້ໄດ້ຍາວນານ ແລະ ນຳໃຊ້ເຂົ້າໃນການໄປມາຫາສູ່, ແລກປ່ຽນຊື້ຂາຍສິນຄ້າ, ພ້ອມກັນຜະລິດໃຫ້ຫຼາຍ, ສ້າງລາຍຮັບໃຫ້ຄອບຄົວປະຊາຊົນພົ້ນທຸກ. ອ້າວ ສະບາຍດີເດີພໍ່ແມ່ພີ່ນ້ອງ 13 ບ້ານເມືອງນັ້ນ ແລ້ວກໍບັນດາທ່ານທີ່ໃສ່ທຶນປະມານເກືອບ 20 ກວ່າຕື້. ເພື່ອສ້າງຂົວແຫ່ງນີ້ ເພື່ອໃຫ້ພໍ່ແມ່ປະຊາຊົນຂອງເຮົາໄດ້ໄປມາຫາສູ່ມີຄວາມສະດວກສະບາຍ ແລະ ພ້ອມກັນນັ້ນກໍຂໍໃຫ້ພວກເຮົາປ້ອງກັນປົກປັກຮັກສາໃຫ້ມັນດີ ແລະ ກໍເຮັດແນວໃດກໍຕໍ່ໄປພວກເຮົາປ້ອງກັນ ພະຍາຍາມຜະລິດເປັນສິນຄ້າ ການຂົນສົ່ງສິນຄ້າຕ່າງໆຂ້າມນ້ຳແຫ່ງນີ້ ກໍຈະສະດວກສະບາຍຂຶ້ນ. ຂໍໃຫ້ພວກເຮົາທັງໝົດໃນຈຳນວນບ້ານທີ່ຂຶ້ນກັບເມືອງອາດສະພອນນີ້ ຂໍໃຫ້ກາຍເປັນບ້ານພົ້ນທຸກ ກາຍເປັນຄອບຄົວພົ້ນທຸກເນາະ. ເພາະເມື່ອເຮົາມີຄວາມສະດວກສະບາຍແລ້ວ ກໍຄິດວ່າການຜະລິດສິນຄ້າ ການປູກການລ້ຽງຂອງພໍ່ແມ່ປະຊາຊົນກໍຈະມີຄວາມສະດວກສະບາຍຂຶ້ນ. ອວຍໄຊພອນພໍ່ແມ່ປະຊາຊົນທັງໝົດ ຂໍໃຫ້ພົ້ນທຸກ ຂໍໃຫ້ພ້ອມກັນປົກປັກຮັກສາ ຮັກສາຄວາມສະຫງົບ ຮັກສາຄວາມປອດໄພ ແລ້ວກໍພ້ອມກັນສາມັກຄີປອງດອງ ເພື່ອພ້ອມກັນຮັ່ງພ້ອມກັນມີເນາະ. ສຳລັບເສັ້ນທາງນີ້ ຂ້າພະເຈົ້າກໍປຶກສາກັນໃນໝູ່ຄະນະຈະຮັບ ແຕ່ຊ່ວງໜ້າລະດູຝົນນີ້ຈະໃຫ້ທາງບໍລິສັດແກ້ໃຫ້ກ່ອນ ບ່ອນມັນແຫ້ງໃສ່ທໍ່ ແລ້ວເອົາຫີນໄປລົງໃຫ້ ແລະ ສ່ວນຕົກແລ້ງແລ້ວຈະຊິໄດ້ຍົກລະດັບໃຫ້ເນາະ. ຂໍໃຫ້ມີຄວາມຫວັງແນວນັ້ນແດ່ເດີ. ໃຫ້ທາງຝົນຈະແກ້ສຸກເສີນໄວ້ກ່ອນເນາະ. ມີຂົວຈະມີທາງ ຕໍ່ໄປຈະເຂົ້າທ່ຽວມາຫາເມືອງ ໄປປິ່ນປົວ ໄປຫຍັງຕ່າງໆ ກໍສະດວກສະບາຍຂຶ້ນ. ອວຍໄຊພອນພໍ່ແມ່ປະຊາຊົນທັງໝົດ ຈົ່ງມີສຸຂະພາບເຂັ້ມແຂງເດີ. ພ້ອມກັນຮັບເອົາຂົວແຫ່ງນີ້ ແລ້ວກໍຊົມໃຊ້ໃຫ້ເກີດດອກອອກຜົນທີ່ສຸດເນາະ. ຂໍຂອບໃຈຫຼາຍໆເດີ. ເພື່ອເປັນການເປີດນຳໃຊ້ຢ່າງເປັນທາງການ, ກໍໄດ້ມີການຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ, ພ້ອມປ່ອຍປຸມເປົ້າ ເປີດນຳໃຊ້ຂົວເບຕົງເສີມເຫຼັກອັດແຮງ ຂ້າມນ້ຳເຊຈຳພອນ ຈຸດບ້ານນາຖົມ ເມືອງອາດສະພອນຢ່າງເປັນທາງການ. ສຳລັບຂໍ້ສະດວກຂໍ້ຫຍຸ້ງຍາກໃນການກໍ່ສ້າງ, ທ່ານ ທິບພະວອນ ສີລາຊາ ປະທານບໍລິສັດ VLP ພັດທະນາກໍ່ສ້າງຈຳກັດຜູ້ດຽວ ໃຫ້ສຳພາດຕໍ່ຜູ້ສື່ຂ່າວໂທລະພາບວ່າ, ໂຄງການກໍ່ສ້າງຂົວເບຕົງເສີມເຫຼັກອັດແຮງຂ້າມນ້ຳເຊຈຳພອນ ຈຸດບ້ານນາຖົມ ໄດ້ເລີ່ມຈັດຕັ້ງປະຕິບັດວຽກ ນັບແຕ່ມື້ເຊັນສັນຍາຈົນມາຮອດປັດຈຸບັນ ແມ່ນປະຕິບັດວຽກສຳເລັດແລ້ວ 98.50 ສ່ວນຮ້ອຍ, ເຊິ່ງມີວຽກທົ່ວໄປສຳເລັດ 100 ສ່ວນຮ້ອຍ, ວຽກກໍ່ສ້າງລຳເສົາ R1 R2 P1 P2 ແລະ P3 A1 A2 P1 P2 ແລະ P3 ລວມຫ້າຕົ້ນ ສຳເລັດ 100 ສ່ວນຮ້ອຍ, ວຽກກໍ່ສ້າງຮາກຖານ, ວຽກກໍ່ສ້າງລຳເສົາ, ວຽກກໍ່ສ້າງພາກສ່ວນເທິງ, ວຽກຜະລິດ ແລະ ຕິດຕັ້ງຫຼັກປະກັນໄພ. ວຽກການທົດລອງວັດສະດຸກໍ່ສ້າງສຳເລັດ 100 ສ່ວນຮ້ອຍ ແລະ ຍັງມີວຽກຈຳນວນໜຶ່ງທີ່ຍັງບໍ່ສຳເລັດຄື ວຽກຖົມດິນຍົກລະດັບທາງເຂົ້າຂົວ, ວຽກກັນເຈື່ອນ ແລະ ວຽກແຜ່ນເບຕົງທາງເຂົ້າຂົວ ເທົ່າກັບ 1.50 ສ່ວນຮ້ອຍຂອງໜ້າວຽກທັງໝົດ. ຍ້ອນວຽກດັ່ງກ່າວແມ່ນບໍ່ສາມາດເຮັດໃນລະດູຝົນໄດ້, ເຊິ່ງບໍລິສັດຈະສືບຕໍ່ຈັດຕັ້ງປະຕິບັດຫຼັງຈາກວິດລະດູຝົນ ແລະ ຈະໃຫ້ສຳເລັດໜ້າວຽກທັງໝົດ 100 ສ່ວນຮ້ອຍ ພາຍໃນປີ 2024 ນີ້. ທ່ານ ທິບພະວອນ ຍັງໄດ້ກ່າວຕື່ມອີກວ່າ, ໃນປັດຈຸບັນບໍລິສັດ VLP ພັດທະນາກໍ່ສ້າງຈຳກັດ ກຳລັງກໍ່ສ້າງຂົວອີກສອງແຫ່ງ ທີ່ເປັນງົບປະມານຂອງລັດແຫ່ງໃຫຍ່ໆຂອງແຂວງສະຫວັນນະເຂດ ເພື່ອແກ້ໄຂການສັນຈອນໃຫ້ທ່ຽວໄດ້ສອງລະດູ ຕາມດຳລັດ 348/ລບ ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ, ເຊິ່ງແມ່ນກຳລັງກໍ່ສ້າງຂົວຈຸດບ້ານລະຫານ້ຳ ຫາບ້ານສອງຄອນ ເມືອງສອງຄອນ, ປັດຈຸບັນປະຕິບັດໄດ້ 32 ສ່ວນຮ້ອຍ ແລະ ຂົວຂ້າມນ້ຳເຊລະນອງ ເມືອງນອງ ປະຕິບັດໄດ້ 25 ສ່ວນຮ້ອຍ. ໄປຟັງສຽງສຳພາດ. ຜູ້ຮັບເໝົາໂຄງການກໍ່ສ້າງຂົວເຊຈຳພອນ ບ້ານນາຖົມ ເມືອງອາດສະພອນ ແຂວງສະຫວັນນະເຂດ, ເຊິ່ງໄດ້ກໍ່ສ້າງແຕ່ຕົ້ນເດືອນ 3 ເປັນຕົ້ນມາ ມາຮອດປັດຈຸບັນນີ້ຖືວ່າສຳເລັດ 98.5 ເປີເຊັນ. ສາເຫດທີ່ກໍ່ສ້າງສຳເລັດໄວນີ້ ເນື່ອງຈາກວ່າບໍລິສັດຂອງພວກເຮົາກໍມີປະສົບການໃນການກໍ່ສ້າງຂົວມາເປັນເວລາຫຼາຍປີເນາະ, ແຕ່ປີ 2008 ເປັນຕົ້ນມາ. ແລະ ຂົວດັ່ງກ່າວນີ້ກໍເປັນຂົວທີ 28 29 ທີ່ພວກເຮົາໄດ້ເຮັດມາແລ້ວ. ຖືວ່າຍ້ອນວ່າການນຳຂອງແຂວງກໍເອົາໃຈໃສ່ ແລະ ກໍຂອງເມືອງກໍເອົາໃຈໃສ່ ພວກເຮົາກໍກຽມການ ຖືວ່າການກໍ່ສ້າງມາດີຫັ້ນນະ, ຖືວ່າເຮັດໃຫ້ຂົວດັ່ງກ່າວນີ້ສຳເລັດໄວ. ແລ້ວມາຮອດປັດຈຸບັນນີ້ ຖືວ່າອີງຈາກຄວາມຈຳເປັນຫຍຸ້ງຍາກຂອງປະຊາຊົນຫັ້ນ ຈຳເປັນຈະຕ້ອງໄດ້ມີການນຳໃຊ້ຂົວດັ່ງກ່າວນີ້ ກໍເລີຍວ່າໄດ້ເປີດໃຫ້ນຳໃຊ້ໂດຍ ຖືວ່າໃນຊ່ວງລະດູຝົນນີ້ກ່ອນຫັ້ນນະ. ວຽກທີ່ເຫຼືອເລັກນ້ອຍຫັ້ນລະແມ່ນ ໜຶ່ງລະແມ່ນວຽກຖົມດິນຂຶ້ນຫົວຂົວນີ້ເນາະ ແລ້ວກະວຽກຖົມດິນນາຫັ້ນ ສອງມາລະແມ່ນວຽກກັນເຈື່ອນ ແລ້ວກະເທວຽກທາງເຂົ້າຂົວ ເອົາພຸດສະແລັບຫັ້ນ ຖືວ່າຫຼັງຈາກນັ້ນກໍຖືວ່າສຳເລັດ 100%. ແລະ ພິເສດໂຄງການນີ້ຂອງບໍລິສັດພວກເຮົາກໍໄດ້ປະກອບສ່ວນເປັນດອກໄຟເນາະ ດອກໄຟໂຊລາເຊວ ຈຳນວນເກົ້າຊຸດ ເປັນມູນຄ່າ 27 ລ້ານ ໃຫ້ແກ່ປະຊາຊົນ ເຊິ່ງວ່າການເດີນທາງໃນມື້ຄ່ຳມື້ຄືນກໍຊິມີຄວາມຫຍຸ້ງຍາກ ກໍເລີຍວ່າປະກອບສ່ວນຊ່ວຍທາງໂຄງການເພິ່ນ. ເຈົ້າ ປັດຈຸບັນນີ້ກໍທາງບໍລິສັດຂອງພວກເຮົານີ້ກໍຍັງກຳລັງສືບຕໍ່ພວມກໍ່ສ້າງຂົວຢູ່ບ້ານສອງຄອນຫັ້ນເນາະ ບ້ານສອງຄອນ ເມືອງສອງຄອນ ແຂວງສະຫວັນນະເຂດ ຕົວນັ້ນກໍລົງຍາວ 200 ແມັດ ແມ່ນທຶນຂອງງົບປະມານຂອງລັດ ລັດຖະບານກັບແຂວງສົມທົບກັນ ແລ້ວກໍມີຂົວກໍ່ສ້າງເຊລະນອງຫັ້ນເນາະ ລົງຍາວ 175 ແມັດ ກໍແມ່ນທຶນຂອງລັດຖະບານສົມທົບ ກຳລັງກໍ່ສ້າງເນາະ. ຕົວນັ້ນກໍໄດ້ຈັກເປີເຊັນນະ? ຕົວນັ້ນຫັ້ນ ຕົວຂອງເມືອງນອງນີ້ໄດ້ 25% ເຈົ້າ. ສຳລັບຕົວສອງຄອນຫັ້ນກໍໄດ້ 32% ແລ້ວກໍຄາດວ່າຈະເລັ່ງໃຫ້ມັນສຳເລັດໃນປີ 2025 ໃນມໍ່ໆທີ່ຈະມານີ້ແຫຼະເຈົ້າ. ຕາມແຜນການບໍ່ ຫຼືວ່າ ເຈົ້າ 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 ຈະໃຫ້ສຳເລັດກ່ອນແຜນການເຈົ້າ. ເຈົ້າ ຂອບໃຈຫຼາຍ.